ສະໜັບສະໜູນໂດຍທະນາຄານອິນໂດຈີນ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ຄຽງຄູ່ກັບນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແລະ ນະໂຍບາຍສົ່ງເສີມພິເສດອື່ນໆທີ່ສະເໜີມານັ້ນ, ລັດຖະບານຍັງໄດ້ກຳນົດເງື່ອນໄຂສະເພາະສຳລັບຜູ້ພັດທະນາ ແລະ ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ທີ່ຈະໄດ້ຮັບນະໂຍບາຍພິເສດຈາກລັດຖະບານ ສປປ ລາວ ດັ່ງນີ້. ໜຶ່ງ, ການລົງທຶນຕ້ອງແມ່ນລົງທຶນໃນເຂດທີ່ໄດ້ເຊັນສັນຍາກັບລັດຖະບານ, ຄືລົງທຶນຢູ່ເຂດເມືອງໝໍ້ ແຂວງອຸດົມໄຊ ແລະ ເຂດນາເຕີຍ ແຂວງຫຼວງນ້ຳທາ. ສອງ, ການລົງທຶນຕ້ອງສຸມໃສ່ສີ່ເຂດ, ສີ່ກິດຈະກຳພິເສດທີ່ລັດຖະບານກຳນົດໃຫ້ ຄື ໜຶ່ງ, ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບຈາກພາຍໃນເປັນຫຼັກເພື່ອສົ່ງອອກ. ສອງ, ອຸດສາຫະກຳຜະລິດແຜງພະລັງງານແສງຕາເວັນ ແລະ ພະລັງງານທົດແທນ. ສາມ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່, ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ສາມ, ການລົງທຶນຕ້ອງຢູ່ໃນໄລຍະ 7 ປີ, ໝາຍຄວາມວ່າຖ້າໃຜມາລົງທຶນໃນເຂດນັ້ນ ພາຍຫຼັງ 7 ປີ ພາຍຫຼັງທີ່ດຳລັດດັ່ງກ່າວໄດ້ຮັບຮອງເອົາ ຈະບໍ່ໄດ້ຮັບນະໂຍບາຍດັ່ງກ່າວນີ້. ສີ່, ຜູ້ພັດທະນາຕ້ອງປະຕິບັດພັນທະ 14 ຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດສະບັບລວມ ແລະ ຍັງຕ້ອງປະຕິບັດພັນທະເພີ່ມເຕີມຈຳນວນ 10 ຂໍ້ ທີ່ໄດ້ກຳນົດໄວ້ໃນມາດຕາ 14 ຂອງດຳລັດນິຄົມອຸດສາຫະກຳອະມະຕະ. ສຳລັບຜູ້ລົງທຶນ, ນອກຈາກຕ້ອງປະຕິບັດ 11 ພັນທະຕາມທີ່ໄດ້ກຳນົດໄວ້ໃນມາດຕາ 26 ຂອງດຳລັດສະບັບລວມແລ້ວ, ຍັງຈະຕ້ອງໄດ້ປະຕິບັດພັນທະເພີ່ມເຕີມຈຳນວນເຈັດຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດນິຄົມອຸດສາຫະກຳອະມະຕະຕື່ມອີກ. ຫ້າ, ນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແມ່ນໃຫ້ສະເພາະຜູ້ລົງທຶນ, ຜູ້ມາລົງທຶນຢູ່ໃນນິຄົມອຸດສາຫະກຳນະ, ໝາຍຄວາມວ່າຜູ້ມາສ້າງໂຮງຈັກໂຮງງານ, ໂຮງງານປຸງແຕ່ງ. ສ່ວນຜູ້ພັດທະນາ ໂດຍສະເພາະແມ່ນບໍລິສັດອະມະຕະ ຈະໄດ້ຮັບນະໂຍບາຍສົ່ງເສີມຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນກຳນົດ ແລະ ຕ້ອງດຶງດູດ ແລະ ລະດົມທຶນເຂົ້າມາໃນເຂດອຸດສາຫະກຳຫັ້ນ, ເຊິ່ງພວກເຮົາຄາດຄະເນວ່າປະມານ 4.5 ເຖິງ 5 ຕື້ໂດລາສະຫະລັດ ໃນໄລຍະເວລາ 5 ເຖິງ 7 ປີ. ຫົກ, ໂຄງການດັ່ງກ່າວຈະຕ້ອງໄດ້ມີການສະຫຼຸບລາຍງານ ແລະ ຖືກປະເມີນການພັດທະນາໂຄງການ ແລະ ປະຕິບັດພັນທະຂອງຜູ້ພັດທະນາ ແລະ ຜູ້ລົງທຶນໃນທຸກໆປີ ໃນໄລຍະ 7 ປີ ໂດຍຄະນະປະກອບດ້ວຍຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ກະຊວງ, ຂະແໜງການທີ່ກ່ຽວຂ້ອງຢູ່ສູນກາງ ແລະ ພະແນກການຕ່າງໆຂອງແຂວງ ເພື່ອຮັບປະກັນໂຄງການໄດ້ຮັບການພັດທະນາໂດຍສອດຄ່ອງກັບກົດໝາຍ ແລະ ດຳລັດວ່າດ້ວຍນິຄົມອຸດສາຫະກຳທີ່ໄດ້ກຳນົດໄວ້. ຫຼັງຈາກນັ້ນ, ລັດຖະບານ ແລະ ສະພາສາມາດພິຈາລະນາວ່າຈະມີການເຈລະຈາ ຫຼື ປັບປຸງຄືນຕື່ມອີກແນວໃດ. ຢາກໄປຮຽນຕໍ່ຕ່າງປະເທດ, ພາສາອັງກິດຕ້ອງຢູ່ໃນລະດັບໃດ? ຕອນນີ້ເຮົາຢູ່ທີ່ Wall Street English ເນາະ, ເຊິ່ງເປັນໂຮງຮຽນພາສາອັງກິດທີ່ແບບຊື່ດັງເລີຍ, ຕັ້ງຢູ່ວຽງຈັນເຊັນເຕີນີ້ເອງເນາະ. ດຽວເຮົາມາລອງຖາມອາຈານຢູ່ Wall Street ນີ້ກັນເລີຍວ່າຕ້ອງມີພາສາອັງກິດລະດັບໃດ. ມາກັນເລີຍ. Hello, sir. Hello. Could you, like, introduce yourself a bit? My name is Steve. I'm from the US and I'm a teacher here at Wall Street. First question, I'm just curious that what is the difference of the Wall Street English and others English school? It's very different. Wall Street English uses a blended learning model, so you can study online at home and you also have classes here in person. So that makes it very flexible. There's also no tests, but we do have small encounter classes where teachers will help the students practice, assess them, and there's only four students in that class. We also have complementary classes and social clubs that are a little bit more fun and engaging ways to learn. Okay, now we're gonna jump into our main question. What is the English level that we have to reach to study abroad? It's a very big question. Usually you need to have an IELTS score of 6 or higher. 6 or higher? 6 or higher. Can be pretty tough, but If you practice a lot, you can do it. In Wall Street English, do you have any course or the English course to, like, provide to the student about IELTS? We have a core course which helps build a general English foundation, and we are all going to also offer an IELTS class that will help students reach a certain IELTS score. Wall Street English has a free consultation if you want to check your English level. So we could let you know about where you are and what you need to do to raise it up to where you want to be. Oh, I see. For free? For free, yes. Wow. All right, thank you for the information. I think it's quite crystal clear for the student or even the employees that they interesting to study English. Okay. All right. Glad I could help. ທີນີ້ເຮົາກໍຮູ້ກັນແລ້ວເນາະວ່າຕ້ອງມີລະດັບພາສາອັງກິດເທົ່າໃດຈຶ່ງສາມາດຮຽນຕໍ່ຕ່າງປະເທດໄດ້ ແລະ ທາງ Wall Street English ເນາະ ເພິ່ນກໍມີຄອສທີ່ວ່າເໝາະກັບທຸກຄົນທີ່ຢາກຈະພັດທະນາທັກສະທາງດ້ານພາສາອັງກິດ ແລະ ທີ່ສຳຄັນຄືທີ່ອາຈານສະຕີຟໄດ້ເວົ້າໄປເນາະ ວ່າສາມາດມາວັດລະດັບພາສາອັງກິດຢູ່ນີ້ໄດ້ແບບຟຣີໆເລີຍເນາະ. ສຳລັບໃຜທີ່ສົນໃຈກໍສາມາດມາໄດ້ເລີຍທີ່ Wall Street English ເນາະ ແລະ ທີ່ສຳຄັນເນາະທຸກຄົນ ຕອນນີ້ແມ່ນຄ່າເທີມທີ່ Wall Street English ເນາະ ສາມາດຊຳລະຜ່ານ DynaPay ໄດ້ແລ້ວ. ເພາະຖ້າທ່ານຊຳລະຜ່ານ DynaPay ເນາະ ທ່ານກໍສາມາດແບ່ງຈ່າຍຄ່າເທີມເປັນງວດໆໄດ້ ຕັ້ງແຕ່ 6 ເຖິງ 12 ເດືອນກັນເລີຍ. ພິເສດໄປກວ່ານັ້ນເນາະ ຖ້າທ່ານຊຳລະຜ່ານ DynaPay ທ່ານຈະໄດ້ຮັບລາຄາທີ່ພິເສດກວ່າປົກກະຕິ ແລະ ໃຫ້ຟ້າວກັນເລີຍເດີທຸກຄົນ ເພາະວ່າໂປຣໂມຊັນນີ້ຈະໝົດເຂດພາຍໃນ 31 ມີນານີ້ເທົ່ານັ້ນເດີ. ຢ່າລືມເດີທຸກຄົນ ຖ້າຢາກພັດທະນາທັກສະທາງດ້ານພາສາອັງກິດ ແມ່ນໃຫ້ມາທີ່ Wall Street English ນີ້ເດີ ແລະ ຢ່າລືມຊຳລະດ້ວຍ DynaPay. ບາຍບາຍ.